ກາບສະບາຍດີພໍ່ແມ່ພີ່ນ້ອງຄູ່ທຸກຄົນ ຊິເປັນ FC ຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າຕ່າງປະເທດ ຫຼືວ່າພົບກັບຊ່ອງແມ່ມີ ພີ່ນ້ອງເອີຍ. ເປັນມືກ້ອງໃຫ້ ອັນນີ້ເປັນມືກ້ອງໃຫ້ແມ່ມີ ມາສົ່ງສະການ. ລຸງປະການນຳບ້ານນີ້ແຫຼະພີ່ນ້ອງເອີຍ ກຳລັງຊິເອົາລົງຮົ່ມລົງເຢັນ ເພາະວ່າເພິ່ນສາສະໜາ ເພິ່ນກໍຖືສາສະໜາເຢຊູ. ກຳລັງຫາກະກະກຽມ. ວ່າໜ້ານີ້ກໍໜ້າຝົນ ເພິ່ນຊິເອົາລົງຕາວຽງຕາເວັນແດ່. ກຳລັງຊິເອົາລົງແລ້ວພີ່ນ້ອງ. ແມ່ນໆ ມັນຢູ່ເສື້ອຂາວນັ້ນແຫຼະ. ເດ້ ຜູ້ຢູ່ກາງນະ ພາຍຖົງ. ສອງ ສອງ ບັກແຫຼມກັບບັກສີຫັ້ນແຫຼະ. ໜ້າບັກແຫຼມ ລູກຊາຍຫາກໍມາຮອດ. ເວົ້າກໍ 2,000 ກີບ ສົ່ງມານີ້ຕິ ເວົ້າ 2,000 ກີບນະ. ໃສ່ລົດໄຖ ເພາະວ່າທາງມັນໄປຍາກໃນຍາມຟ້າຍາມຝົນພີ່ນ້ອງ. ງານນີ້ນະ. ໄປແບບສະບາຍໆ. ເອົາໄວ້ໃສນີ້ນະ? ໄປແລ້ວພີ່ນ້ອງ. ພີ່ນ້ອງ ຮອດແລ້ວ. ເຫັນບໍ່ພີ່ນ້ອງ? ມາລຳໃໝ່ນະພີ່ນ້ອງ. ຜູ້ທີ່ຍັງມີຊີວິດຢູ່ໃນເຮົາ ຈັກບໍ່ຕາຍອີກຈັກເທື່ອ ແລະ ເຈົ້າເຊື່ອຂໍ້ນີ້ຫຼື? ອັນນີ້ເພິ່ນເວົ້າກັບມາທາເນາະ ຜູ້ທີ່ຍັງມີຊີວິດຢູ່ພວກເຮົານີ້ ຖ້າເຢຊູມາ ເຮົາກໍຈະບໍ່ຕາຍເດີພີ່ນ້ອງ ເຢຊູຈະຮັບຂຶ້ນໄປຢູ່ເມກ ຢູ່ອາກາດພຸ້ນແຫຼະເນາະ ເຫັນບໍ່ພີ່ນ້ອງເນາະ? ພີ່ນ້ອງເຊື່ອຫຼືບໍ່ເນາະ? ເຊື່ອບໍ່ເຊື່ອກໍ ຂ້ານ້ອຍຈະເວົ້າໃຫ້ຟັງເນາະ ຫຍັງກໍຕາມພີ່ນ້ອງ ເຮົາເຊື່ອຢ່າງນັ້ນ ຄວາມເຊື່ອຂອງພວກເຮົາ ໃນ 1 ເທສາໂລນິກບົດ ໃຈເຊິ່ງກັນແລະກັນ ຄອບຄົວ ພໍ່ແມ່ ລູກຫຼານ ຍາດຕິພີ່ນ້ອງຂອງເພິ່ນ ຂໍໃຫ້ພະເຈົ້າເປັນຜູ້ຊົງຄຸ້ມຄອງ ຂໍພະເຈົ້າຊົງລ້ຽງດູ ຂໍພະເຈົ້າຊົງປົກຮັກສາໃນການດຳເນີນຊີວິດຢູ່ໃນໂລກນີ້ ຈົ່ງເຈົ້າຂ້າມີວັນໜຶ່ງ ພວກເຮົາທັງຫຼາຍກໍຈະໄດ້ເຫັນກັນອີກ ຕາມພະສັນຍາຂອງພະອົງ. ໂອ້ ພະອົງເຈົ້າຂ້າ ໂອກາດເວລາທີ່ລູກຈະນຳເອົາຮ່າງກາຍນີ້ມາວາງໄວ້ທີ່ນີ້ ວັນໜຶ່ງພະເຈົ້າໄດ້ເອີ້ນເອົາຮ່າງກາຍທີ່ຫຼັບໄປ ພະເຈົ້າ ຕື່ນຂຶ້ນມາສູ່ສະພາບຮ່າງກາຍໃໝ່ ເປັນສະພາບຮ່າງກາຍອະມະຕະ ພະອົງເຈົ້າຂ້າ ເປັນຮ່າງກາຍທີ່ຕາຍບໍ່ເປັນ. ໂອ້ ພະເຈົ້າເອີຍ ຂໍພະເຈົ້າຊົງໂປດນຳໃຫ້ພະພອນແກ່ທຸກຄົນທີ່ຢູ່ໃນໂລກນີ້ ພະອົງເຈົ້າຂ້າ ຈົ່ງຊົງໃຫ້ດຳເນີນຊີວິດຢ່າງຖືກຕ້ອງ ເຮັດວຽກທຳງານ ຕັດສິນການ ລຸງທົງ ໄປຢູ່ໂຊນນັ້ນນະ ໜ້າທີ່ຊິຈັບເສື້ອນະ ໄປເອົາລົງ ໂອ້ ມັນຂຶ້ນນ້ຳເດ້ໂຕນີ້ນະ ລົງໃຫ້ມັນສະເໝີກັນນະ ວ່າແມ່ນຫຍັງ ທາງນັ້ນຄືຊ້າແທ້ທາງນັ້ນ ເຊີນນາຍບ້ານເດີ ໂຮຍດອກໄມ້ ໄວ້ນີ້ແຫຼະ ເອົາໃສ່ປະ ເອົາໄປ. ມາເລີຍ ໄປນຳມຶງນະ. ພີ່ນ້ອງ ຊິໄດ້ເມືອລະບັດ ໄດ້ທົ່ວດູດີ. ຄລິບນີ້ກໍຈະຝາກໄວ້ສ່ຳນີ້ເດີພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມຊ່ອງແມ່ມີນີ້ເດີ ພໍໄດ້ ຂອບບຸນຂອບຄຸນ FC ທັງຫຼາຍ ເປັນຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າຕ່າງປະເທດກໍດີເນາະພີ່ນ້ອງ. ຂໍຂອບບຸນຂອບຄຸນທີ່ເຂົ້າມາຮັບຊົມຊ່ອງແມ່ມີ ຂໍກ່າວຄຳວ່າສະບາຍດີ.